ນີ້ເຮົາຊິມາສຳພາດເດັກ ມສສ ກັນວ່າຊິມີຜູ້ງາມໆຄືເຂົາວ່າດີຫຼືບໍ່. ໄດ້ຍິນເຂົາວ່າມີແຕ່ຄົນໜ້າຮັກ ສວຍ ໄປ ແຈກວາບໃຫ້ທຸກຄົນເລີຍ ໄປກັນຕໍ່. ຜູ້ສາວເຈົ້າຄືງາມແທ້ວະ ຂໍສຳພາດໄດ້ບໍ່? ຢູ່ຫ້ອງໃດ? ຢູ່ຫ້ອງ 51. ຄືງາມ. ເຈົ້າຊື່ຫຍັງ? ປີໃໝ່. ຂໍອັນແຈກວາບໃຫ້ໄດ້ບໍ່? ເຟສບໍ່? ແມ່ນ. ຫາເລີຍ PIMAIVORLAONG. ໂອເຄ ຂອບໃຈຫຼາຍໆເດີ. ເຮົາມາບຸກຫ້ອງເລີຍ ຫອມ ນ້ຳຫອມ ຫ້ອງໃດ? ຫ້ອງ ມ.3/2 32. ຊື່ຫຍັງເກາະ? ນ້ຳຫອມ ນ້ຳຫອມ ຊື່ນ້ຳຫອມ ຂະໜາດຊື່ຍັງຢາກຍົມແລ້ວ. ດຽວໆ ແຈກວາບໃຫ້ເອື້ອຍໄດ້ບໍ່? ວາບ IG ລະ? ບໍ່ ເອົາເຟສກໍໄດ້. ເຟສ NUMHOM. ໂອເຄ ໂສດແມ່ນບໍ່? ໂສດ ໂສດເດີທຸກຄົນ ໂສດກໍບໍ່ຮຽນດ້ວຍ ໂສດກໍຊິມາໂຮງຮຽນລະຕອນນີ້. ມື້ນີ້ເຮົາຊິມາສຳພາດ ນ້ອງກະຄົນງາມ ນ້ອງ ບໍ່ ນ້ອງກະຍັງ ນ້ອງຕົ້ນກ້າ ຄົນງາມ ຄົນສວຍ ຄົນເດັ່ນ ຄົນດັງ. ຫ້ອງໃດ? ຫ້ອງ ມ.6 ສາວ ມ.6 ສູ ຊື່ຕົ້ນກ້າເນາະ ເຮົາຮູ້ຊື່ແລ້ວ. ແຈກວາບໃຫ້. ໂສດຢູ່ບໍ່? ໂສດຢູ່ບໍ່? ໂສດ ນະ ໂສດກະດອກກະເດຍ ແມ່ນບໍ່? ໂສດເນາະ ຕອນນີ້ໂສດຊິເບິດໂຮງຮຽນແລ້ວຕອນນີ້. ແຈກວາບ ຕົ້ນກ້າ ອິນທະວົງສາ ພາສາໄທເນາະ ດຽວຊິຂຶ້ນໃຫ້ເບິ່ງ ດຽວຊິຂຶ້ນໃຫ້. ໂອ້ຍ ກົວເຂົ້າຫ້ອງອະ ຫັນໜ້າອອກກັບເອື້ອຍແດ່ຕິ ເຫັນບໍ່? ນີ້ເຮົາຊິມາສຳພາດສາວ 42 ທຸກຄົນ. ເຈົ້າຊື່ຫຍັງ? ສາຍໄໝ. ຊື່ແກ້ວ. ໂສດຢູ່ບໍ່? ບໍ່ໂສດ. ໂສດນະ ສູ ໂສດຄົນໜຶ່ງ. ເຄີຍເຫັນຄົນບໍ່ໂສດ ຄົນເຮົາກໍເຄີຍເຫັນຄົນບໍ່ໂສດ. ຖືວ່າດີເຕີບ. ແຈກວາບໃຫ້ເອື້ອຍບໍ່? MAIXIXI. MAI. ຜູ້ນີ້ ບໍ່ຈື່. ອ້າວ ກະຢ່າ ເຂົາມີເຟສຈະຢູ່ ເຮົາຊິຂຶ້ນເຟສສອງຄົນນີ້ໃຫ້ທຸກຄົນນະ ມາແຈກວາບໃຫ້ອ້າຍໆ ຄົນນີ້ລາວບໍ່ໂສດ ທີ່ຢູ່ ທີ່ຢູ່ນອກໂຮງຮຽນ ທີ່ຢູ່ນອກໂຮງຮຽນ ແຈກວາບໃຫ້ບັກເຖົ້ານອກໂຮງຮຽນ ແຈກວາບໃຫ້ບັກເຖົ້ານອກໂຮງຮຽນ. ໂອເຄເນາະ ໂອເຄ ຂອບໃຈ ຂອບໃຈ ຂອບໃຈນ້ອງຫຼາຍເດີ. ກໍເທີໜ້າຮັກ ເທີມັນໜ້າຮັກ ເທີໜ້າຮັກຈົນໃຈວາຍ. ໄດ້ບໍ່? ເຈົ້າຊື່ຫຍັງ? ຊື່ໃໝ່. ໂສດຢູ່ບໍ່? ໂອ້ຍ ສັດເອີຍ ໃຄມາເລ່ນກັບກູຢ່າງນີ້ວະ. ໂສດອີກແລ້ວ. ເຮີ້ຍ ສອງຄົນແລ້ວທີ່ບໍ່ໂສດ ແຕ່ວ່າຄັນບໍ່ໂສດນີ້ແຈກວາບໃຫ້ເອື້ອຍໄດ້ບໍ່? ໄດ້. ຂໍເຟສເດ້. ໄປເປັນກິກເຂົາສູ່ກໍໄດ້. ໃໝ່ ພັນທະມາລາ ພາສາລາວເດີທຸກຄົນ. ດຽວເຮົາຊິຂຶ້ນໃຫ້ທຸກຄົນເທິງໆ. ມື້ນີ້ເອົາສ່ຳນີ້ໄປກ່ອນ ມື້ໜ້ານີ້ຊິມາສຳພາດວ່າໃຜງາມທີ່ສຸດ ແຄ່ນ້ຳຈິ້ມ. ກໍຄືເກືອບໂສດເບິດໂຮງຮຽນແລ້ວທຸກຄົນຕອນນີ້ ໂສດຊິເກືອບເບິດທຸກຄົນແລ້ວ. ໂສດ ໂສດກະປິກກະປອຍ. ອີຫຍັງຄືໂສດກະປິກກະປອຍ ບໍ່ເຂົ້າໃຈເນາະ. ຈົບຄລິບແລ້ວພຽງເທົ່ານີ້ທຸກຄົນ ບາຍບາຍ.